ວັດພູຈຳປາສັກ ດິນແດນແຫ່ງຄວາມສັກສິດ, ມີສະຖາປັດຕະຍະກຳໃນສະໄໝກ່ອນ ແລະ ຍຸກອັງກໍ ວັດປະມານ 1000 ປີຜ່ານມາ, ທັງເປັນແຫຼ່ງອາລິຍະທຳບູຮານທີ່ຊົງຄຸນຄ່າອີກດ້ວຍ. ວັດພູຈຳປາສັກ ພ້ອມທັງພື້ນທີ່ທາງດ້ານວັດທະນະທຳ ແມ່ນກຸ່ມສະຖານບູຮານ ແລະ ມີຊື່ສຽງມາເປັນເວລາດົນນານແລ້ວ, ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ຍຸກອັງກໍ ວັດປະມານສະຕະວັດທີ 5 ຫາ 12, ເປັນແຫຼ່ງມໍລະດົກທີ່ຖືກຈັດຢູ່ໃນປະເພດພູມິທັດວັດທະນະທຳ, ແມ່ນມີຄວາມປະສົມປະສານລະຫວ່າງຈຸດພິເສດອັນໂດດເດັ່ນທາງທຳມະຊາດ ບວກກັບຜົນງານການປະດິດສ້າງຂອງມະນຸດເຂົ້າກັນ, ເປັນດິນແດນແຫ່ງຄວາມສັກສິດ, ເປັນແຫຼ່ງອາລິຍະທຳບູຮານ, ມີພູມິທັດເໜືອຄວາມເປັນຈິງຂອງຊາກເມືອງບູຮານ, ສາຍນ້ຳສັກສິດ ແລະ ພູເຂົາສັກສິດ. ກຸ່ມເທວະສະຖານວັດພູ ແມ່ນຈຸດໃຈກາງພື້ນທີ່ທາງດ້ານວັດທະນະທຳໃນຂົງເຂດທົ່ງພຽງຈຳປາສັກ, ໂດຍຖືເອົາພູເກົ້າເປັນຈຸດສຸມ ແລະ ຂະຫຍາຍອອກໄປເຖິງດ້ານຕາເວັນຕົກຂອງສາຍພູເກົ້າ ແລະ ທິດຕາເວັນອອກຂອງຝັ່ງແມ່ນ້ຳຂອງ, ເຊິ່ງປະກອບມີວັດວາອາຮາມ, ອ່າງເກັບນ້ຳ, ໜອງສະບູຮານ, ຮ່ອງລະບາຍນ້ຳ, ແຫຼ່ງຕັດຫີນ, ແຫຼ່ງທີ່ຕັ້ງຂອງຊຸມຊົນ, ຖະໜົນບູຮານ, ເຊື່ອມຕໍ່ໄປຍັງອັງກໍວັດ, ລວມທັງແຜນຜັງເມືອງເກົ່າໃນຍຸກເລີ່ມຕົ້ນຂອງອານາຈັກຂະແມບູຮານ, ເຊິ່ງມີພື້ນທີ່ທັງໝົດປະມານ 390 ຕາລາງກິໂລແມັດ, ກວມພື້ນທີ່ຢູ່ສາມເມືອງຄື ເມືອງຈຳປາສັກ ກວມເອົາພື້ນທີ່ສ່ວນໃຫຍ່, ເມືອງປະທຸມພອນ ແລະ ເມືອງໂພນທອງ. ການຄຸ້ມຄອງລວມມີສີ່ເຂດຄື ເຂດ 1 ເຂດປົກປັກຮັກສາມໍລະດົກ ແລະ ພື້ນທີ່ທາງວັດທະນະທຳຈຳປາສັກ, ເຂດ 2 ເຂດອະນຸລັກສະພາບແວດລ້ອມທາງສາສະໜາ, ເຂດ 3 ເຂດສຶກສາຄົ້ນຄວ້າທາງບູຮານຄະດີ ແລະ ເຂດ 4 ເຂດຄຸ້ມຄອງປົກປັກຮັກສາສະຖານບູຮານ. ປັດຈຸບັນສາມາດຂຶ້ນທະບຽນດ້ານວັດຖຸບູຮານຈຳນວນ 5744 ຊິ້ນສ່ວນ, ຂຶ້ນທະບຽນຫີນຈຳນວນ 7225 ກ້ອນ ແລະ ຂຶ້ນທະບຽນເຮືອນບູຮານທີ່ນອນຢູ່ໃນພື້ນທີ່ມໍລະດົກຈຳນວນ 257 ຫຼັງ.